ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະເລົ່າກ່ຽວກັບຄວາມຮ່ວມມືທາງດ້ານທຸລະກິດລະຫວ່າງໄທກັບລາວ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ເຊິ່ງຂ່າວນີ້ຂ້າພະເຈົ້າຄິດວ່າມັນເປັນເລື່ອງທີ່ດີສຳລັບສອງປະເທດ ທັງລາວ ແລະ ກໍໄທ, ທ່ານຜູ້ຊົມ. ສປປ ລາວ ແລະ ໄທ ໄດ້ເປີດສາກການຮ່ວມມືທາງດ້ານທຸລະກິດຄັ້ງໃຫຍ່ຕັ້ງແຕ່ຕົ້ນປີ 2026 ໂດຍສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນັ້ນ ໄດ້ນຳທັບຜູ້ປະກອບການ 30 ກວ່າບໍລິສັດ ເຂົ້າຮ່ວມເວທີຈັບຄູ່ຄູ່ຮ່ວມທຸລະກິດທີ່ຈັງຫວັດຊຽງໃໝ່ຂອງປະເທດໄທ. ໃນນັ້ນກໍໄດ້ມີການເຊັນ MOU ຮ່ວມມືກັບສະຫະພັນ SME ຂອງໄທ. ທັງນີ້ກໍເພື່ອເປັນການຍົກລະດັບສິນຄ້າຂອງລາວ ແລະ ກໍໄທນັ້ນ ໃຫ້ກ້າວຂຶ້ນສູ່ໃນເວທີສາກົນ. ພ້ອມກັນນັ້ນກໍເພື່ອເປັນການກະກຽມຂະຫຍາຍຖານການສົ່ງອອກສູ່ຕະຫຼາດຂອງ ສສ ຫວຽດນາມ ແລະ ສປ ຈີນ ຢ່າງເຕັມຮູບແບບ. ສຳລັບກອງປະຊຸມສຳມະນາ ແລະ ກິດຈະກຳຈັບຄູ່ທຸລະກິດຄັ້ງປະຫວັດສາດ ພາຍໃຕ້ໂຄງການ Northern Thai Lao Business Matching 2026 ນັ້ນ ໄດ້ໄຂຂຶ້ນຢ່າງເປັນທາງການໃນລະຫວ່າງວັນທີ 14 ຫາວັນທີ 16 ມັງກອນ 2026 ທີ່ຜ່ານມານີ້ ທີ່ສູນປະຊຸມນານາຊາດຂຸມຄຳ ຈັງຫວັດຊຽງໃໝ່ຂອງປະເທດໄທນັ້ນເອງ. ທັງນີ້ກໍເພື່ອເປັນການຊຸກຍູ້ການຄ້າຕາມເສັ້ນທາງເສດຖະກິດພາກເໜືອຂອງສອງປະເທດໃຫ້ມີຄວາມຄຶກຄັກຫຼາຍຂຶ້ນກວ່າເກົ່ານັ້ນເອງ. ໃນງານຄັ້ງນີ້, ສູນບໍລິການວິສາຫະກິດຂະໜາດນ້ອຍ, ຂະໜາດກາງ ຫຼືວ່າ SME Service Center ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຫຼື ສຄອຊ ກໍໄດ້ນຳພາຄະນະຜູ້ປະກອບການທີ່ມີທ່າແຮງຈາກ ສປປ ລາວ 30 ກວ່າທ່ານ ເຂົ້າຮ່ວມການພົບປະກັບນັກທຸລະກິດໄທ ແລະ ຕ່າງປະເທດ. ທັງນີ້ກໍເພື່ອເປັນການແລກປ່ຽນສິນຄ້າ ແລະ ຊອກຄູ່ຄ້າໃນຂະແໜງການຍຸດທະສາດ ເຊັ່ນ ໂລຈິສຕິກ, ການທ່ອງທ່ຽວ, ກາເຟ, ອາຫານແປຮູບ, ເຄື່ອງດື່ມ, ຢາພື້ນເມືອງ ແລະ ສິນຄ້າໂອດອບອື່ນໆ ເປັນຕົ້ນ. ໄຮໄລສຳຄັນຂອງງານໃນຄັ້ງນີ້ນັ້ນ ແມ່ນການລົງນາມບົດບັນທຶກຄວາມເຂົ້າໃຈ ຫຼື MOU ລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະຫະພັນ SME ໄທ ຫຼື Federation of Thai SME. ທັງນີ້ກໍເພື່ອເປັນການຍົກລະດັບສິນຄ້າໃຫ້ໄດ້ມາດຕະຖານສາກົນ, ກຽມຄວາມພ້ອມໃນການສົ່ງອອກໄປຍັງຕະຫຼາດຂະໜາດໃຫຍ່ຂອງ ສສ ຫວຽດນາມ ແລະ ປະເທດຈີນໃນອະນາຄົດອັນໃກ້ນີ້. ທ່ານ ພຸດທະສອນ ພົມວິໄຊ ຮອງເລຂາທິການ ສຄອຊ ແລະ ທ່ານ ວຽງໄຊ ອິນທະວົງ ຮອງປະທານຫໍການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ກໍໄດ້ໃຫ້ກຽດເຂົ້າຮ່ວມພິທີເປີດຢ່າງເປັນທາງການ ຮ່ວມກັບຄະນະບໍລິຫານຈາກສຳນັກງານສົ່ງເສີມການຈັດການປະຊຸມ ແລະ ນິທັດສະການ ຫຼື TCEB ຂອງໄທ. ໃນພິທີຄັ້ງນີ້, ຝ່າຍໄທໄດ້ເປີດເຜີຍຂໍ້ມູນທີ່ໜ້າສົນໃຈວ່າ ສປປ ລາວ ຂອງພວກເຮົານັ້ນເປັນຄູ່ຄ້າອັນດັບ 7 ຂອງໄທໃນປະເທດອາຊຽນ ແລະ ເປັນອັນດັບທີ 18 ຂອງໂລກ, ເຊິ່ງມີມູນຄ່າການຄ້າສອງຝ່າຍນັ້ນສູງເຖິງ 8,183 ລ້ານໂດລາສະຫະລັດ, ເພີ່ມຂຶ້ນ 18%. ນີ້ຄືໂອກາດສຳຄັນສຳລັບຜູ້ປະກອບການລາວ ທີ່ຈະນຳໃຊ້ເວທີນີ້ເຂົ້າໃນການຊອກຫາຊ່ອງທາງຈຳໜ່າຍສິນຄ້າຂະໜາດຍ່ອຍ ແລະ ລະດັບພາກພື້ນ ເຊັ່ນ ບິກຊີລາວ ແລະ ຫ້າງສັບພະສິນຄ້າ MM ໃນຫວຽດນາມ. ນອກຈາກການເຈລະຈາຈັບຄູ່ທາງດ້ານທຸລະກິດແລ້ວ, ຜູ້ເຂົ້າຮ່ວມກໍຍັງໄດ້ຮັບຟັງການບັນລະຍາຍພິເສດຈາກຜູ້ຊ່ຽວຊານທາງດ້ານການຄ້າສາກົນ. ທັງນີ້ກໍເພື່ອເປັນການຖອດຖອນບົດຮຽນນຳເອົາສິນຄ້າໂອດອບ ຫຼື ສິນຄ້າໃນລະດັບທ້ອງຖິ່ນນັ້ນ ໃຫ້ກ້າວຂຶ້ນເປັນສິນຄ້າໃນລະດັບສາກົນ, ມີການຜະລິດແບບຍືນຍົງໃຫ້ໄດ້ນັ້ນເອງ, ທ່ານຜູ້ຊົມ. ສະບາຍດີ.